ຮ້ອນແທ້ເດ້ວ່າຊັ້ນນະ. ເຮັດໄປບັດ ຄື ໂອ້ ລົມມາວານນີ້ຕິງຍຸດໆເລີຍ ລົມມາວານນີ້ນະ. ເຮັດຊ່ວງນ້ຳແກງ ກໍຕ້ອງມື້ນ້ຳແກງນະ. ບໍ່ໄດ້ແລ້ວດຽວນີ້ຊິ ຫົວລົມມາເດືອນ 11 ມັນກໍໄປໝົດແລ້ວນີ້ ນະ. ຢູ່ແຕ່ມື້ດຽວນີ້ລະ ຢ່າງໜ້ອຍກໍໄປຢູ່ພຸ້ນລະ. ຍັງບໍ່ທັນລົມໝົດ. ມື້ດຽວນີ້ລະ. ພີ່ ພີ່ ໄຂທາງພີ່ໜ່ອຍ. ອັນນັ້ນ ເອົາຜ້າມາຖາງນີ້ລະ ຖາງໄດ້ຕິໂຕ. ໄດ້ຢູ່ ລຸກເລີຍ. ບໍ່ ມັນແໜ້ນໄດ໋ໂຕນີ້ ບໍ່ແໜ້ນຫວາ? ລຸກເລີຍ. ລູກສາວກໍຕິນີ້ ເຮົາລະວ່າຜູ້ຊາຍເຮີ້ຍ. ລູກສາວເບິດເລີຍ. ກິນບໍ່ນົມ? ຮະ? ອັນເດ້ ວ່າຊິເອົານົມມາແກັດໜຶ່ງ ເພິ່ນໄດ້ແຕ່ສອງແຟັດ. ຕັ້ງມັນເປັນລະບຽບ ຕັ້ງເປັນລະບຽບເລີຍ. ເບິ່ງ ເອົາເດັກນ້ອຍຊະກ່ອນ. ເຢ້. ໂອ້ຍ ເອົານົມພີ້ແມ່ເຮີ້ຍ. ພີ້ ພີ້ ມີຫຼາຍຢ່າງຢູ່ນີ້ ທັງເກືອ ແປ້ງນົວນີ້. ຈັບໃຫ້ໄດ້. ມາ. ໂອ້ ເຄີຍກິນບໍ່ນົມນີ້? ເຄີຍ. ເຄີຍບໍ່? ຢາກບໍ່? ເອົາລະ. ວ້າຍ ໄດ້ກິນຂະໜົມ ກິນນົມເນາະ. ເອົາ ດູດເລີຍ ດູດ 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 ຈອດ ຈອດ ນັ້ນ. ໂອ້ ນີ້ເນາະ. ແຊບບໍ່ບາດນີ້? ແຊບບໍ່? ໂອ້ຍ ໂອ້ ນີ້ມັນຍິງລະເບີດທີດຽວລະ. ຊື່ຫຍັງນີ້? ປຸຍຝ້າຍ. ປຸຍຝ້າຍ. ແມ່ນລະ. ໂອ້ຍ. ອັນນີ້ດາວເຮືອງ ອັນນີ້ ປຸຍຝ້າຍບຸນມີ ດາວເຮືອງ ດາວເຮືອງກັບປຸຍຝ້າຍ. ນ້ຳແກງເພິ່ນຫຍັງ ຄືລຸຍນ້ຳມາ? ນາງນ້ຳແກງ ຫຼາຍຊື່ເລີຍ. ນ້ຳຝົນເນາະ ໃສ່ນ້ຳຝົນ. ນາງນ້ຳແກງ ໃສ່ນ້ຳຝົນ. ນ້ຳຝົນງາມກວ່າບໍ່? ໃສ່ນ້ຳຝົນ. ເມືອບໍ່ໄດ້ເນາະ. ຮະ? ເມືອບໍ່ໄດ້. ເມືອບໍ່ໄດ້. ໃສເຮືອນ ບ້ານເຈົ້າຢູ່ໃສ? ບ້ານເຈົ້າຢູ່ໃສ? ບ້ານເຈົ້າ ບໍ່ລູກ ບ້ານເຈົ້າຢູ່ໃສ? ພຸ້ນບໍ່? ຢູ່ພູພຸ້ນບໍ່? ພູອາກພຸ້ນ. ຢູ່ພູອາກພຸ້ນບໍ່ ບ້ານເຈົ້າ? ແລ້ວລະເມືອເດີ ເບິ່ງເດີ ມາເບິ່ງທາງພີ້ ພີ່ນ້ອງເອີຍ. ເອົາ ຫຼາຍຢ່າງເນາະ ທາງການຈັດຕັ້ງພາກລັດບ້ານເມືອງ ເພິ່ນກໍບໍ່ໄດ້ປະໄດ້ຖິ້ມແມ່ນບໍ່? ເພິ່ນກໍມາເບິດເລີຍ ເຫັນບໍ່? ໂດຍ ເພິ່ນມາເບິດ ມາເບິດທຸກພາກສ່ວນເລີຍ. ໂດຍ ເພິ່ນກໍບໍ່ໄດ້ປະໄດ້ຖິ້ມຄອບຄົວເຈົ້າ ເພິ່ນຮູ້ຂ່າວແລ້ວເພິ່ນກໍລົງມາ. ແຊບບໍ່? ແຊບບໍ່ນະ? ຮະ? ແຊບ. ເອົາ ຢາກຢືນອີກ. ໄດ້ລະ ໄດ້ລະ. ເອົາພີ້ ມາ ມາຢູ່ພີ້ ໃສ່ ມາພີ້ ມາ ມາ ມາພີ້ ມາ ມາອ້າຍ ມາ ຄະນະກຳມະການເຮົາ ມາ ມາ ທາງການຈັດຕັ້ງບ້ານແຖວນີ້ ເມຍເດ້. ໃສ່ ທາງໃນບ້ານເພິ່ນເຂົ້າ ທາງໃນບ້ານ ຢູ່ພຸ້ນ ການຈັດຕັ້ງບ້ານນີ້ມາ ການຈັດຕັ້ງບ້ານ ຫາຖ່າຍຮູບຕື່ມອີກແດ່ ບາດໜຶ່ງ. ເຊີນທາງພີ້ເລີຍ. ຢືນຢູ່ເຄິ່ງກາງນີ້ລະ. ໂອ້ ເສຍໃຫ້ບໍ່? ມາ ຫຍັບເຂົ້າມາໃກ້ໆ ມັນຫຼຸດເຟຣມ ມັນຫຼຸດເຟຣມ. ຖ້າເພິ່ນໜຶ່ງ. ເອົາ ອຸ້ມນ້ອຍ ມາລູກມາ ມາພີ້ມາ ນ້ອຍໆນີ້ມາ. ຈັ່ງວ່າມີແຕ່ຜົວໄດ້ເດ້ຫວາ ຂອງເຮົາເດ້ນີ້ ເຮົາຫອບໄປເບິດເລີຍແລ້ວຊັ້ນລະເນາະ. ເພິ່ນມອບໃຫ້ເຮົາເດ້ ບໍ່ໄດ້ມອບໃຫ້ເມຍເດ້. ລູກນ້ອຍກໍອັນນັ້ນ. ເອົາ ເຫັນຢູ່ບໍ່ນີ້? ອອກມາທາງໜ້າເດ້ນ້ອຍໆ ຢາກບັງ. ມາ ຜູ້ນ້ອຍມາຢູ່ໜ້ານີ້. ເວລາຖ່າຍ ອຸ້ມຂະໜົມມາ ຈັບຂະໜົມມາ. ເອົາເນາະ ອັນ ມື້ນີ້ກະ ບໍ່ຕຽງຄຳກະ ເບື້ອງຕົ້ນເນາະ ກະຊິມີລວບລວມນຳຫຼາຍພາກສ່ວນເນາະ ບໍ່ວ່າຈະເປັນທາງຮ້ານເຈສອນເນາະ ເພິ່ນກະມີໝີ່ ມີຜ້າຫົ່ມ ມີໝອນເນາະ ອຸປະຖຳຄ້ຳຊູມາເນາະ ແລ້ວກະຫຼາຍໆທ່ານທີ່ສົມທົບຮ່ວມກັນມາເນາະ ທາງເອື້ອຍວາເນສຊາເນາະ ຢູ່ອາເມລິກາ ເພິ່ນກະສົມທົບມາເນາະ ເປັນນ້ຳເປັນໄຂ່ ແລ້ວກະມູນລະນິທິ ຊ່ວຍເຫຼືອຄວາມທຸກຍາກຂອງປະເທດລາວເນາະ. ເພິ່ນຢູ່ນະຄອນຫຼວງວຽງຈັນ ເພິ່ນເຫັນແລ້ວເພິ່ນກະສົມທົບມາເນາະ ເງິນ 3 ລ້ານ ແລ້ວເຮົາກະແບ່ງໄປຊື້ເຄື່ອງຈຳນວນໜຶ່ງ ແລ້ວກະເຫຼືອເງິນຢູ່ 2 ລ້ານ ເປັນເງິນສົດເນາະ. ອັນນີ້ຕັ້ງຈົ່ງໄວ້ ເພາະວ່າຫຼາຍພາກສ່ວນກໍຊື້ແລ້ວ ແລ້ວກໍເລີຍຈົ່ງໄວ້ໃຫ້ຊົມໃຊ້ໃນຍາມຈຳເປັນເນາະ. ເວລາຈຳເປັນ. ແລ້ວກໍນອກຈາກຫັ້ນກໍມີຄອບຄົວບ່າວຕຽງ ຄຳນາກາຍນຳ. ນີ້ກໍເປັນສ່ວນໜຶ່ງໃຫ້ກັບສັງຄົມເນາະ ເພື່ອຊ່ວຍເຫຼືອປະຊາຊົນ ບ້ານເມືອງ ກະພົນລະເມືອງຂອງເມືອງຍົມມະລາດໃຫ້ເຮົາເນາະ. ອັນນີ້ກໍບ່າວຕຽງຄຳກໍຂໍຕາງໜ້າທຸກພາກສ່ວນມອບເນາະ ແລ້ວກໍເປັນກຽດເປັນກຳມະການນຳເບິດທຸກຄົນເນາະ. ເຈົ້າ ເງິນອີກ 2 ລ້ານ ຈັບເລີຍ. ຈັບຈຶ່ງ. ເອົາ ຖ່າຍຮູບນຳ. ໂອເຄ ກະຫັ້ນກະ ຂອບໃຈນະເພິ່ນ. ໂດຍ ຂອບໃຈເດີ. ເອົາ ອວຍພອນຜູ້ເພິ່ນຊ່ວຍເຫຼືອມານຳ. ເອົາ ຈັບເລີຍ ຈັບເລີຍກໍໄດ້. ຈັບເອົາເລີຍ. ໂດຍ ຂອບໃຈ. ຈັບເລີຍກໍໄດ້. ໂອ້ຍ ໄດ້ເງິນແລ້ວກໍໃຫ້ເມຍແລ້ວນີ້. ກ່ອນ. ອັນນີ້ເປັນຜົວທີ່ ຂອບມຸກຂອບໃຈຫຼາຍໆເນາະ ທີ່ສະໜັບສະໜູນ ກໍຂໍອວຍພອນໃຫ້ທຸກໆທ່ານ ສຸຂະພາບເຂັ້ມແຂງ ແລະ ແຂງແຮງ ໃຫ້ໂຊກໝານລ່ຳລວຍ ໄປທາງໃດກໍເຈີແຕ່ສິ່ງດີໆເດີ. ຄວາມດີໃຈເດ້. ເປັນຈັ່ງໃດ ຄວາມດີໃຈ ທີ່ມີຫຼາຍພາກສ່ວນເດ້ນີ້ ທັງ ມື້ວານນີ້ໄຫ້ໃສ່ອ້າຍເດ້ ວານນີ້ ມື້ນີ້ເດ້ ຄືເຫັນຮອຍຍິ້ມບໍ່ມື້ນີ້? ໂດຍ ກະບໍ່ຄິດບໍ່ຝັນເນາະວ່າຊິມາຮອດຄູ່ມື້ນີ້ເນາະ ກະດີມຸກດີໃຈເນາະ. ແຕ່ປ່າຫຼາຍເນາະ. ອັນນີ້ນີ້ໄປຢູ່ປ່ານີ້ຈັກເດືອນລະ? ຢູ່ປ່າເລີ່ມແຕ່ ເດືອນ 1 ເດືອນ 1. ອັນເດ ແມ່ນອີ່ຫຼີເດ້ 2025 ເບິ່ງເດັກ ແຕ່ເດືອນ 1 ອັນນີ້ເດືອນ 9 ສະແດງວ່າຫາກໍຖືພາ. ໂດຍ ແມ່ນແລ້ວ ໄປຢູ່ພຸ້ນ. ໂດຍ ຈົນວ່າຄອດເນາະ. ໂດຍ ແມ່ນແລ້ວ. ເອົາ ອວຍພອນ. ເອົາ ດີໃຈເນາະ ດີໃຈເນາະ. ແພງເມຍນີ້ແຮງບໍ່? ແຮງ. ແພງແຮງບໍ່? ຫອມແກ້ມໃຫ້ເບິ່ງອີກບັດ. ກະຂໍອະນຸຍາດເດີ ຂໍອະນຸຍາດເດີ. ກໍວ່າຊັ້ນລະວ່າ ຢ່າສຸປະສຸຖິ້ມເດີ. ໂດຍ. ແນວໃດກໍເບິ່ງແຍງເອົາກັນ ທຸກຍາກສ່ຳໃດກໍ. ເອົາ ອັນນີ້ກໍເທົ່ານີ້ລະພີ່ນ້ອງເອີຍ ກໍຈົບໄວ້ພຽງສ່ຳນີ້ ກໍຕ້ອງຂໍຂອບຄຸນຂອບໃຈທາງການຈັດຕັ້ງເນາະ ທາງພາກສ່ວນທີ່ກ່ຽວຂ້ອງ ແລ້ວກໍຂອບໃຈທາງອ້າຍຄຳຮຸ່ງນຳທີ່ສະຫຼະເວລາເນາະ ແລ້ວກໍມາຮ່ວມຫຼາຍສິ່ງຫຼາຍຢ່າງ ແລະ ເພິ່ນກໍຊິຍັງມີການຊ່ວຍເຫຼືອໃນອະນາຄົດເນາະ. ທາງເມືອງເຮົາກໍບໍ່ໄດ້ປະໄດ້ຖິ້ມດອກເນາະ ເພິ່ນກໍມາເບິ່ງເຫັນຕົວຈິງ ແລ້ວເພິ່ນກໍຊິມີທິດທາງຂອງເພິ່ນແກ້ໄຂໃຫ້ກັບລູກຫຼານບ້ານເມືອງ ປະຊາຊົນທົ່ວທຸກພື້ນທີ່ຢູ່ໃນເມືອງຍົມມະລາດນີ້ ກໍລ້ວນແລ້ວແຕ່ເປັນລູກຫຼານຂອງເພິ່ນ ເພິ່ນຮູ້ແລ້ວເພິ່ນກໍເຂົ້າໄປແກ້ໄຂ ຄືແຕ່ເຮົາເຫັນນີ້ແຫຼະເນາະ. ມັນລະ ລູກກໍຫຼາຍເນາະອ້າຍເນາະ ມັນກໍຫຼາຍບ່ອນ ຕາແຕ່ສອງໜ່ວຍ ບາດຊິກໍຫຼາຍພາກສ່ວນ ກໍເປັນຫູເປັນຕາຊ່ອຍກັນ ມີຫຍັງກໍໃຫ້ ໂດຍສະເພາະການຈັດຕັ້ງບ້ານ ທຸກບ້ານລະ ມີຫຍັງກໍໃຫ້ລາຍງານຂຶ້ນໄປຫາເພິ່ນໂລດເນາະ. ມີເລື່ອງອີ່ຫຍັງຕ່າງໆ ຢ່າປະໃຫ້ມັນເຖິງ ມີຫຍັງກໍລາຍງານຂຶ້ນໄປໃຫ້ພໍ່ໃຫ້ແມ່ເຮົາຮັບຮູ້ ເພິ່ນກໍລົງມາແກ້ໄຂຊ່ອຍ. ອັນນີ້ເພິ່ນບໍ່ຮູ້ນີ້ກໍບໍ່ຮູ້ແນວຊິເຮັດໄດ້ເນາະອ້າຍ ຈັກຊິວ່າ ບໍ່ຮູ້ຈັກແນວຊິວ່າເດ້ ບໍ່ຮູ້ອີ່ຫຍັງຫັ້ນນະ. ແຕ່ເຮົາກໍບໍ່ແມ່ນວ່າຜິດວ່າແມ່ນດອກ ເຮົາກໍເປັນບົດຮຽນນຳກັນເອົາເນາະ ເນາະ ນາຍບ້ານເນາະ. ຂອບໃຈ. ກໍແນວໃດກໍຝາກນຳສັງຄົມຫັ້ນແຫຼະເນາະ ໃຫ້ຊຸກຍູ້ສົ່ງເສີມຊ່ວຍເຫຼືອເຊິ່ງກັນແລະກັນ ສັງຄົມລາວເຮົາຈັ່ງໜ້າຢູ່. ຖ້າຄົນລາວເຮົາບໍ່ຊ່ອຍກັນແລ້ວ ແມ່ນໃຜຊິມາຊ່ອຍເຮົາ? ຄົນໃນຄອບຄົວເຮົາບໍ່ເບິ່ງບໍ່ແຍງກັນແລ້ວ ໃຜຊິມາເບິ່ງເນາະ? ອັນນີ້ກໍຝາກເຖິງສັງຄົມນຳ ຊ່ວຍເຫຼືອເຊິ່ງກັນແລະກັນເນາະ. ນີ້ກໍຕ້ອງຂໍຂອບໃຈຫຼາຍໆ. ໂດຍ ອັນນັ້ນ ມື້ແລງຫັ້ນມີ ໄດ້ເຄື່ອງແລ້ວບາດນີ້ ຈັກໜ່ອຍກໍຊິເອົາໄປເຮັດວຽກນຳ. ໃສ ດຽວຊິຖາມຜົວເຈົ້າລອງເບິ່ງ ຢູ່ໃສລະ? ມາແລ້ວ. ມານັ່ງນີ້ແດ່ໜ້ອຍໜຶ່ງ ນັ່ງລົງ. ດຽວນີ້ແຫຼະ ເຮົາໄປເບິ່ງບ່ອນວຽກງານຫັ້ນນະ. ເຈົ້າ. ແລະ ທາງອ້າຍແບ້ເນາະ ທີ່ເພິ່ນຂາຍ ມັນຈະມີຂາຍເມມເນາະ ແລ້ວກະເຮັດອີ່ຫຍັງເກາະ ເຮັດອັນຫຼໍ່ອີ່ຫຍັງຕ່າງໆຫັ້ນນະ ແລ້ວຮັບຈັດງານຫັ້ນ ເພິ່ນແຫຼະບອກໃຫ້ຖາມເບິ່ງວ່າພວກເຈົ້າຊິໄປເຮັດບໍ່ ມີເຮືອນໃຫ້ຢູ່. ໂດຍ. ມີເຮືອນໃຫ້ຢູ່ ແລ້ວກະເຂົ້ານ້ຳຊຳປາເພິ່ນ ເພິ່ນໃຫ້ ຄ່ານ້ຳຄ່າໄຟເພິ່ນຈ່າຍໃຫ້ ໂດຍ ເນາະ ແລ້ວເມຍລະຊ່ວງທີ່ເຮັດວຽກບໍ່ໄດ້ ລູກອ່ອນນີ້ແຫຼະ ເພິ່ນກະຊິໃຫ້ພັກຜ່ອນກ່ອນເນາະ ແລ້ວໃຫ້ແຕ່ເຈົ້າເຮັດ ເງິນເດືອນພື້ນຖານທຳອິດລະ 2 ລ້ານ 1 ເງິນເດືອນຫັ້ນ 2 ລ້ານ 1 ແລ້ວແຫຼະ ໜີບບໍ່ໄດ້ ໜີບຕົວນີ້ ໜີບຕົວນີ້ ນີ້ ໂອ້ ແລະເງິນເດືອນລະ 2 ລ້ານ 1 ຫຼັງຈາກເມຍລູກໃຫຍ່ແລ້ວເນາະ ພັກຜ່ອນແຂງແຮງແລ້ວ ໄດ້ 2-3 ເດືອນ ຖ້າວ່າຍັງຢາກເຮັດວຽກນຳເພິ່ນຫັ້ນນະ ຢ່າມັນໃຫ້ປະນັ້ນລະ ຖ້າວ່າຢາກເຮັດວຽກນຳເພິ່ນ ເພິ່ນກໍຊິໄລ່ເງິນເດືອນໃຫ້ເມຍຕື່ມ ເປັນຊັກຜ້າບໍ່ ອີ່ຫຍັງບໍ່ເນາະ ເພິ່ນໃຫ້ໂອກາດແບບຊັ້ນ ຖ້າວ່າບໍ່ມັກໂຕນີ້ ໄປຢູ່ສວນບໍ່ຕຽງ ໂດຍ ກໍມັກ ມີພື້ນທີ່ ໂດຍ ການຜະລິດທຳນາ ແຕ່ການອຳນວຍຄວາມສະດວກກໍບໍ່ສ່ຳຢູ່ນຳເພິ່ນ ໂດຍ ກໍຕັດສິນໃຈເອົາ ມັກບໍ່ ຖ້າວ່າເຮັດໄປ 2-3 ເດືອນ ຫຼືວ່າ 4-5 ເດືອນບໍ່ມັກ ຢາກໄປເຮັດໄຮ່ເຮັດສວນ ດູແລສວນໃຫ້ບໍ່ຕຽງກໍໄປ ໂດຍ ບໍ່ຕຽງກໍບໍ່ໄດ້ວ່າດອກ ກໍຍັງລໍຄອຍສະເໝີ ໂດຍ ເນາະ ອັນນີ້ກໍເວົ້າດ້ວຍຄວາມຈິງໃຈເດີ ບໍ່ຕຽງ ກໍນ້ອງກໍຢາກໄປຢູ່ນຳເຈົ້າຫັ້ນແຫຼະ ດຽວນີ້ຮະ ຢາກໄປດູແລສວນໃຫ້ເຈົ້າຫັ້ນແຫຼະ ມັກເຮັດນຳສວນ ມັກເຮັດນຳສັດ ມັກລ້ຽງປູກຜັກ ລ້ຽງສັດ ລ້ຽງແບ້ ເວົ້າຈັ່ງຊີ້ເນາະ ໂດຍ ຄືຕອນນີ້ຫັ້ນນະ ໂດຍ ຢູ່ຫັ້ນນະ ມັນກໍຍັງບໍ່ທັນໄດ້ແບບສົມບູນ ໂດຍ ເຮົາແນະນຳຈັ່ງຊີ້ຊະ ໃນຊ່ວງແລກໆ ໃຫ້ໄປເຮັດວຽກນຳເພິ່ນກ່ອນ ເຈົ້າ ເຈົ້າ ແລ້ວລະຄ່ອຍໄປເບິ່ງເອົາ ແລ້ວບົວລະບັດໃຫ້ມັນເປັນຕາຢູ່ ຈັ່ງຍ້າຍກໍໄດ້ ແມ່ນບໍ່? ໂດຍ ວັນພັກມື້ມີເວລາລະໄປເບິ່ງສວນຫັ້ນ ປົວແປງບ່ອນຢູ່ບ່ອນພັກບ່ອນເຊົາໃຫ້ມັນສົມບູນ ຈັ່ງຍ້າຍໄປ ໂດຍ ຄັນຢາກເຮັດເນາະ ຢ່າງໜ້ອຍເຈົ້າໄປເຮັດວຽກ ເຈົ້າກໍມີເງິນໜ້ອຍໜຶ່ງ ເຂົ້ານ້ຳ ໂດຍ ຊ້ຳປາເພິ່ນກໍດູແລຊ່ອຍ ແມ່ນບໍ່? ໂດຍ ເງິນເດືອນ 2 ລ້ານ 1 ນີ້ຄືພື້ນຖານ ຖ້າອອກວຽກ ສົມມຸດວ່າເພິ່ນໄປອັນມ້ຽນສົບມ້ຽນເມມເນາະ ເຮົາໄປນຳເພິ່ນ ໄປ ໂດຍ ຈັດນັ້ນຈັດນີ້ນຳເພິ່ນກໍໄລ່ເງິນຕື່ມໃຫ້ເນາະ ຫຼືວ່າເຮົາເຮັດອີ່ຫຍັງເປັນແລ້ວເພິ່ນກໍໄລ່ເງິນຕື່ມໃຫ້ ຖ້າຢາກໄປເຮັດນຳຂ້ອຍ ຂ້ອຍຮັບສະເໝີ ແຕ່ວ່າໃຫ້ແນະນຳເນາະ ໃຫ້ໄປເຮັດວຽກນຳເພິ່ນແລ້ວ ແລ້ວຄ່ອຍໄປບົວລະບັດໂຕນັ້ນວ່າຊິເຮັດຫຍັງ ແລ້ວເອົາຍາດເວລາວ່າງຂອງເຂົາເຈົ້າໄປເຮັດ ເຈົ້າ ໄປເຮັດແລ້ວກະວ່າ ຊິມາຢູ່ນີ້ລະ ສົມບູນລະ ມາຢູ່ໄດ້ລະ ຈັ່ງໄປ ຄັນວ່າຄຸກຄຸຍໄປພຸ້ນເລີຍແຫຼະ ບອກເລີຍວ່າຍາກເດ້ ໂດຍ ຍາກແຮງ ອັນນີ້ກະຄັນພ້ອມມື້ໃດຢາກໄປຫັ້ນກະຊິໂທບອກເພິ່ນມາຮັບ ໂດຍ ໂທບອກເພິ່ນມາຮັບເລີຍເດີ ມີຫ້ອງໃຫ້ຢູ່ ມີນ້ຳມີໄຟ ທຸກຢ່າງເພິ່ນຊ່ອຍເບິດ ເພິ່ນກະຮູ້ເພິ່ນຢູ່ຕິ ເຄີຍເຫັນເພິ່ນຢູ່ບໍ່? ຢູ່ຕໍ່ໜ້າປ້ຳນ້ຳມັນນະ ຕໍ່ໜ້າປ້ຳນ້ຳມັນຖ້ຳພວງນີ້ບໍ່? ແມ່ນ ບໍ່ ບໍ່ ນີ້ ຢູ່ໂຮງເລື່ອຍນີ້ນະ ໂອ້ ບໍ່ຮູ້ແຫຼະເນາະ ຢູ່ແຖວໂຮງເລື່ອຍພອນສັກນີ້ນະ ໂອ້ ບໍ່ຮູ້ ບໍ່ຮູ້ເນາະ ໂດຍ ແຕ່ວ່າເພິ່ນກໍຕິດຕໍ່ໄປຫາບ່າວຕຽງເດີ ໂດຍ ຢາກໃຫ້ຕັດສິນໃຈໄປຢູ່ນຳເພິ່ນກ່ອນໃນເບື້ອງຕົ້ນ ໃນໄລຍະ 2-3 ເດືອນທີ່ເຈົ້າຍັງເປັນແບບຊີ້ຢູ່ນີ້ນະ ໂດຍ ແລ້ວຖອນໂຮມມີເຫື່ອມີແຮງແລ້ວຈັ່ງໄປ ເມຍກໍຍັງລູກອ່ອນຢູ່ ເມຍ ໃຫ້ເມຍແຂງແຮງກ່ອນ 3 ເດືອນເມຍກໍລູກແຂງແຮງ ເມຍແຂງແຮງແລ້ວຈັ່ງເຮັດຮົ້ວເຮັດສວນງ່າຍ ຢ່າງໜ້ອຍເມຍເຮັດຮົ້ວເຮັດສວນ ເຈົ້າກໍເຮັດວຽກນຳເພິ່ນກໍໄດ້ ໂດຍ ຫຼືແນວໃດກໍໄດ້ ແລ້ວຈັ່ງວາງແຜນກັນເນາະ ຄັນຢາກຢູ່ນຳອ້າຍກໍບໍ່ມີບັນຫາເດີ ໂດຍ ເວົ້າແນວນັ້ນໄດ້ເດີ ໂດຍ ເອົາ